ສະຫະພັນແມ່ຍິງກະຊວງການເງິນ ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ສະຫະພັນແມ່ຍິງກະຊວງການເງິນ ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານໄລຍະ 5 ປີ ໂດຍການເຂົ້າຮ່ວມຂອງສະຫາຍນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ສະຫາຍນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ມີຄະນະບໍລິຫານງານສະຫະພັນແມ່ຍິງລາວ, ປະທານຄະນະບໍລິຫານງານສະຫະພັນແມ່ຍິງລາວ ພ້ອມດ້ວຍບັນດາສະຫາຍສະມາຊິກແມ່ຍິງອ້ອມຂ້າງກະຊວງການເງິນເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບການເຄື່ອນໄຫວວຽກງານຂອງສະຫະພັນແມ່ຍິງກະຊວງການເງິນໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນສະໄໝທີ 6 ເຊິ່ງກອງປະຊຸມໄດ້ຮັບຮອງເອົາບົດລາຍງານການເມືອງຂອງສະຫະພັນແມ່ຍິງກະຊວງການເງິນ ໂດຍມີຄວາມເປັນເອກະພາບຢ່າງສູງ ຕໍ່ການເຄື່ອນໄຫວນຳພາຂອງການປະຕິບັດໜ້າທີ່ໃນໄລຍະຜ່ານມາ, ພ້ອມນັ້ນກໍເປັນເອກະພາບຕໍ່ທິດທາງແຜນການເຄື່ອນໄຫວໃນຊຸມປີຕໍ່ໜ້າ, ໂດຍໄດ້ຮັບຮອງແຜນພັດທະນາແມ່ຍິງກະຊວງການເງິນ 5 ປີ 2026 ຫາ 2030, ບົດສຳຫຼວດນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ, ທັງໄດ້ຕີລາຄາສູງຕໍ່ຄວາມພະຍາຍາມອັນຕັ້ງໜ້າ ແລະ ຄວາມເປັນເຈົ້າການປະດິດສ້າງ ໃນການເສີມຂະຫຍາຍມູນເຊື້ອ ແລະ ບົດຮຽນທີ່ຖອດຖອນໄດ້ໃນການນຳພາຂອງຄະນະສະຫະພັນແມ່ຍິງ ສາມາດນຳພາຈັດຕັ້ງປະຕິບັດບັນດາມະຕິກອງປະຊຸມໃຫຍ່ ໃຫ້ໄດ້ຮັບຜົນສຳເລັດທີ່ສຳຄັນຫຼາຍດ້ານ. ພ້ອມນັ້ນໄດ້ສະແດງຄວາມຊົມເຊີຍຕໍ່ສະຫະພັນແມ່ຍິງທີ່ມີຄວາມສາມັກຄີ ເປັນເອກະພາບໜັກແໜ້ນ, ທັງມີຄວາມເປັນເຈົ້າການໃນການແກ້ໄຂບາງຈຸດອ່ອນ ແລະ ຂໍ້ຄົງຄ້າງ. ການຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຜົນງານການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສະຫະພັນແມ່ຍິງ ແລະ ຜ່ານຂໍ້ຕົກລົງຮັບຮອງເອົາຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ. ກອງປະຊຸມໄດ້ຮັບຟັງການໂອ້ລົມຂອງສະຫາຍທ່ານນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ ໂດຍສະເໜີໃຫ້ສືບຕໍ່ຕັ້ງໜ້າໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວປະເທດຄັ້ງທີ 9, ການເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະຫະພັນແມ່ຍິງຢ່າງຕັ້ງໜ້າ, ໂດຍຜ່ານການດຳເນີນຊີວິດການເມືອງ ແລະ ການສ້າງຂະບວນການເຄື່ອນໄຫວຢ່າງເປັນປົກກະຕິ ເພື່ອຍົກສູງຄວາມສາມັກຄີທັງພາຍໃນ ແລະ ພາຍນອກ. ພ້ອມນັ້ນໄດ້ຮັບຟັງການປະກອບຄຳຄິດຄຳເຫັນຈາກສະຫາຍນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ເຊິ່ງໄດ້ເປັນການຢັ້ງຢືນເຖິງການນຳພາຊີ້ນຳຂອງຄະນະພັກ, ຄະນະບໍລິຫານງານສະຫະພັນແມ່ຍິງກະຊວງ ໃຫ້ມີຄວາມເຂັ້ມແຂງ ແລະ ຈັດຕັ້ງປະຕິບັດໜ້າທີ່ການເມືອງ, ວຽກງານວິຊາສະເພາະທີ່ທາງຂັ້ນເທິງມອບໝາຍໃຫ້ສຳເລັດເປັນຢ່າງດີ. ສະເໜີໃຫ້ຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນ ສືບຕໍ່ການປະຕິບັດຄຳຂວັນ ຍົກສູງບົດບາດການນຳພາຂອງພັກ, ຕັ້ງໜ້າເປັນເຈົ້າຕົນເອງ, ບຸກທະລຸຄຸ້ມຄອງການເງິນພາກລັດເປັນທັນສະໄໝ, ຍູ້ແຮງການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ. ໃນກອງປະຊຸມໄດ້ຮັບຮອງການບົ່ງຕົວແຕ່ງຕັ້ງຄະນະບໍລິຫານງານສະຫະພັນແມ່ຍິງກະຊວງການເງິນຈຳນວນເກົ້າສະຫາຍ ແລະ ແຕ່ງຕັ້ງສະຫາຍນາງ ບົວເລີງຄິນ ດວງສະຫວັນ ເປັນປະທານສະຫະພັນແມ່ຍິງ ແລະ ສະຫາຍນາງ ສີສະຫວັດ ດີດາລາວົງ ເປັນປະທານກວດກາກະຊວງການເງິນ.